າຍດີ ບົດຮຽນໂຕນີ້ກໍຈະມາສອນຕໍ່ເລື່ອງກ່ຽວກັບ number format ເນາະ. ຄື number format ກໍຄື ຍົກຕົວຢ່າງວ່າເຂົາເຈົ້າຊິໃສ່ນີ້ເປັນຕົວໜັງສືເນາະ ແລ້ວເວລາເຂົາເຈົ້າຢາກ format ຫັ້ນນະ ໃຫ້ມັນມີຈຸດມີຈ້ຳແດ່ນະ ກໍມີແຕ່ໄປ format ຢູ່ແຖວນີ້ເນາະ. ອັນນີ້ຈະເປັນເປີເຊັນ ຈະເປັນໂດລາ ເປັນ ເຂົາເອີ້ນວ່າສະກຸນເງິນ ເຊິ່ງສະກຸນເງິນມັນຈະມີຢູ່ຫຼາຍຢ່າງຢູ່ນີ້ ເຮົາສາມາດເລືອກໄດ້ເນາະ ວ່າເຮົາຢາກເຮັດສະກຸນຫຍັງເນາະ ຫຼືເຮົາຢາກໄປເປີເຊັນ. ຍົກຕົວຢ່າງ ຂ້າພະເຈົ້າໄປຈຸດເນາະ ເວລາເຮັດຈຸດຫັ້ນນະ ຫ້ອງໂຕນີ້ຈະກາຍເປັນ ມັນມີອັນຈຸດເພື່ອໃຫ້ເຮົາຮູ້ວ່າມີເລກຈັກໂຕ ຈັກພັນ ຈັກຮ້ອຍ ມັນຈະມີ ເຫັນບໍ່ 112 32 ພັນຊີ້ນະ. ຫຼັງຈາກນີ້ເຮົາກໍສາມາດປັບໂຕເລກຈຸດ 00 ນີ້ອອກໄດ້ ຫຼືວ່າເພີ່ມໄດ້ເນາະ ຄືເຮົາປັບໃຫ້ມັນອອກເນາະ ກໍຕົວເລກກໍຈະກາຍເປັນຕົວເລກທີ່ວ່າມີຈຸດໃຫ້ເຮົາເບິ່ງໄດ້ງ່າຍເນາະ. ອັນນີ້ມີການປັບ ຫຼືເຮົາຈະປັບເປັນໂດລາຈັ່ງຊີ້ກໍໄດ້ຄືກັນເນາະ ເປັນຕົວໜັງສື ເປັນຕົວເລກໂດລາ. ແລະ ເວລາເຮົາໃສ່ເປີເຊັນຫັ້ນນະ ໂອ້ຍ ຕົວນີ້ສົມມຸດເຮົາໃສ່ເປີເຊັນ ເຮົາກໍຄລິກເປີເຊັນໃສ່ເລີຍນີ້ ເພາະວ່າເວລາໃສ່ເປີເຊັນ ເຮົາໃສ່ຕົວເລກ 45 ມັນຈະອອກເປັນ 4,500 ເປີເຊັນ ເຫຼືອ 45 ກໍຊິອອກເປັນ 4,500 ເປີເຊັນເນາະ. ສະນັ້ນເວລາເຮົາໃສ່ເປີເຊັນ ເຮົາຕ້ອງໃສ່ວ່າ 4.5 ເນາະ. ເວລາເຮົາໃສ່ 4.5 ເຮົາເອົາໃສ່ຕົວເປີເຊັນຫັ້ນນະ ມັນກໍຊິເປັນ 405 ເນາະ. ສະນັ້ນເວລາເປີເຊັນມັນເທົ່າກັບເປີເຊັນຕົວເລກ 500 ເດ້ ກໍຕ້ອງ 0.45 ເນາະ 0.45 ໃສ່ເປີເຊັນປຸບ ກໍຈະເປັນ 45 ເປີເຊັນ. ຫຼືອີກຢ່າງໜຶ່ງຄື ຄັນເຮົາບໍ່ຄີຕົວເລກກ່ອນ ເຮົາໃສ່ໝາຍຫ້ອງນີ້ເນາະ ເຮົາຄລິກໃສ່ເປັນເປີເຊັນກ່ອນເນາະ ເຮົາເລືອກເປັນເປີເຊັນກ່ອນເນາະ ວ່າຫ້ອງນີ້ເປັນເປີເຊັນແລ້ວເດີ ຈັ່ງຊີ້ ເຮົາຈຶ່ງມາຄີເປັນຕົວເລກໃສ່ເນາະ ມັນກໍຈະອອກເປັນໂອໂຕ້ເລີຍວ່າເປີເຊັນເທົ່າໃດເທົ່າໃດນະ. ອັນນີ້ເປັນວິທີໃສ່ເປີເຊັນ. ມັນກໍມີຫຼາຍໆຢ່າງທີ່ວ່າເຮົາສາມາດປັບໄດ້ຄືກັນ. ຍົກຕົວຢ່າງວ່າ ໂຕທີ່ເຂົາເຈົ້າປັບກໍຄືໂຕສະກຸນເງິນ ເລື່ອງການປັບຕົວເລກມີຈຸດມີຈ້ຳເນາະ. ມື້ນີ້ມາຮອດເປັນວັນທີນີ້ ສົມມຸດຂ້າພະເຈົ້າຄີ 45 ຢູ່ນີ້ ແລ້ວກໍເລີຍໃສ່ວັນທີຢູ່ນີ້ ເລືອກວ່າ short date ມັນກໍຈະກາຍເປັນເດືອນ 2 ວັນທີ 14 ປີ 1990 1900 ເນາະ. ເຊິ່ງອັນນີ້ມັນຈະ format date ຈາກ 45 ກາຍເປັນຕົວນີ້ເນາະ. ສະນັ້ນເວລາທີ່ເຮົາໃສ່ວັນທີນະ ຕົວຢ່າງວ່າວັນທີ 12 ເດືອນ 3 ປີ 2016 ຈັ່ງຊີ້ນະ ເຮົາສັງເກດເດີ ເຮົາ enter ປຸບ ອັນນີ້ຈະກາຍເປັນມື້ ເຂົາເອີ້ນວ່າ value ມື້ເນາະ ຫຼືວ່າການ ເຮັດໃຫ້ວັນທີມັນເປັນມື້ເນາະ. ອັນນີ້ແມ່ນການ format number ເນາະ. long date ກໍຄືວັນທີຍາວເນາະ. ຍົກຕົວຢ່າງວ່າ long date ປຶບ ນີ້ ກໍຄືມັນຈະມີບອກວ່າມື້ນີ້ມັນວັນເສົາ December ວັນທີ 3 2016 ຈັ່ງຊີ້ນະ. short date ກໍຄືຕົວເລກເລີຍ ເຫັນບໍ່ ຕົວເລກເລີຍເນາະ. long date ກໍຄືມັນມີຕົວໜັງສືມາປົນນະ. ແລ້ວເລືອກເວລາເນາະ ແປງເປັນເວລາກໍໄດ້ຄືກັນນີ້ເນາະ. ເຮົາແປງເປັນເວລາ ເວລາເຮົາຄີຫຍັງຜິດຫັ້ນນະ ເຮົາສາມາດໄປ undo ໄດ້ເນາະ. ອັນນີ້ໄປ redo ເນາະ ເຮົາຢາກ undo ກັບຄືນ ກໍໄປ undo ຕິກຢູ່ນີ້ເນາະ. ໂປຣແກຣມຂອງຕົວເກົ່າຫັ້ນນະ ອາດຈະບໍ່ມີຕົວນີ້. ເຮົາສາມາດບີບຕົວ Control Z ຢູ່ຄີບອດກໍໄດ້ເນາະ. ອັນນີ້ກໍຈະ undo ໃຫ້ເນາະ. ເນາະ ອັນນີ້ແມ່ນວິທີເຮົາ format ຕົວເລກເນາະ ທີ່ໃຫ້ມັນກາຍເປັນອີ່ຫຍັງຫຍັງນະ. ຕໍ່ໄປກໍເປັນເລື່ອງການເຮັດ cell style ຫຼືວ່າຫ້ອງທີ່ວ່າມີສີສັນເພີ່ມຂຶ້ນເນາະ. ຍົກຕົວຢ່າງ ຂ້າພະເຈົ້າເລືອກຫ້ອງຕາມຕາລາງພວກນີ້ໃຫ້ມີສີມີສັນຈັ່ງຊີ້ນະ ກໍມີແຕ່ມາເລືອກຢູ່ format table ນີ້ ແລ້ວເຮົາກໍເລືອກສີໄດ້ເນາະ. ເຫັນບໍ່ ເວລາເຮົາ format table ເຮົາ ສີມັນຈະງາມຂຶ້ນເນາະ ໂດຍເຮົາບໍ່ຕ້ອງທາສີ ແລ້ວກະເຮົາຢາກໄດ້ສີຫຍັງກໍປັບເອົານະ ຢູ່ນີ້. ສ່ວນໂຕທີ່ມີ cell style ນີ້ນະ ເຮົາກໍສາມາດປັບໄດ້ຄືກັນວ່າເຮົາຢາກໄດ້ສີຫຍັງເນາະ ມັກແບບໃດຈັ່ງຊີ້ນະ ແບບສີສົ້ມບໍ ຫຼືແບບສີດຳເທົາຈັ່ງຊີ້ນະ. ອັນນີ້ມັນວິທີເລືອກຕ່າງໆເນາະ ຕົວສີຕ່າງໆ. ຕໍ່ມາກໍຄືການເຮົາຈະ insert ຫຼືວ່າລຶບຂໍ້ມູນ ເຮົາກໍຈະ ຄືຫ້ອງນີ້ເຮົາສາມາດຄລິກໃສ່ນີ້ເນາະ ເຮົາຄລິກໃສ່ຢູ່ອັນຫົວນີ້ ເຮົາສາມາດ insert ອີກຫ້ອງໜຶ່ງ ຕຶບ ເຫັນບໍ່ ຈະກາຍເປັນອີກຫ້ອງໜຶ່ງມາຕື່ມຊີ້ນະ. ສົມມຸດແລ້ວເຮົາຢາກ insert ຢູ່ທາງຂ້າງນີ້ກໍໄດ້ຄືກັນ ເຮົາຄລິກແລ້ວກໍ insert ຄລິກຂວາເນາະ ແລ້ວໄປ insert ນີ້ເນາະ ຈະໄດ້ອີກຫ້ອງໜຶ່ງຕື່ມເນາະ. ເວລາຈະລຶບຫັ້ນນະ ເຮົາກໍມີແຕ່ຄລິກ ແລ້ວກໍຄລິກຄືເກົ່າແຫຼະ ມັນເກົ່າແຫຼະ ແລ້ວກໍລຶບ delete ອອກເນາະ. ຫຼືບາງເທື່ອ ອັນ ຂ້າພະເຈົ້າຢາກຫຍັບຕົວນີ້ລົງ ແຕ່ວ່າເວລາເຮັດ insert ເຂົ້າຫັ້ນນະ ອັນນີ້ຊິຫຍັບລົງຄືກັນ ແລ້ວຂ້າພະເຈົ້າເລີຍໃຊ້ວິທີດຶງເອົາ ກໍຄືເຮົາສາມາດດຶງຂໍ້ມູນນີ້ໄປໃສມາໃສໄດ້ ໂດຍການເອົາເມົາສ໌ໄປຢູ່ທາງຂ້າງນີ້ ແລ້ວມັນຈະແມ່ນ ເຫັນບໍ່ ສີ່ຫຼ່ຽມລູກສອນອອກມາ ແລ້ວກໍດຶງລົງເນາະ ດຶງຢູ່ໃສກໍໄດ້ນີ້ ເຮົາຈະປະໄວ້ໃສກໍໄດ້ນີ້ ຫ້ອງນີ້. ຕົວຢ່າງເຮົາຢາກດຶງເຂົ້າມາລົງລຸ່ມອີກຫ້ອງໜຶ່ງຊີ້ ຫຍັບລົງມາຊີ້ ໂອເຄ ດຶງບໍ່ຖືກລະ ຫຍັບລົງມາພີ້ ເຫັນບໍ່ ຫ້ອງຈະກາຍເປັນຫ້ອງວ່າງໃຫ້ ເວລາຂ້ອຍດຶງມາແລ້ວນະ ເຮົາສາມາດໃສ່ຂໍ້ມູນໄປຕື່ມໄດ້ເນາະ. ອັນນີ້ແມ່ນວິທີ ກໍເອີ້ນວ່າການລຶບ ຫຼືວ່າການຕື່ມ ຫຼືເຮົາສາມາດເຮັດທ່າຊີ້ລະ ຄລິກຂວາ ແລ້ວເຮົາກໍມີແຕ່ບອກວ່າ insert ຢູ່ນີ້ table above ຫຼືວ່າ table row above ຫຼືວ່າ table column above ກໍ column ກໍຄືແຖວຕັ້ງ ອັນ row ກໍຄືແຖວນອນ. ສັງເກດເບິ່ງຮູບນີ້ ມັນຈະ sort search ມາ ຖ້າເຮົາໃສ່ຄລິກຊີ້ນີ້ ຕຶບ ນີ້ ຈະໄດ້ອີກຫ້ອງໜຶ່ງມາຕື່ມຊີ້ນະ. ອັນນີ້ແມ່ນການ insert ຫ້ອງເນາະ. ລະ ໂອເຄ ຖ້າເຮົາຈະລຶບ ເຮົາກໍມີແຕ່ລຶບ ວັນນີ້ຂ້ອຍຢາກລຶບທາງລົງຕັ້ງບໍ່ ຫຼືລົງນອນນີ້ ຂ້ອຍລຶບລົງນອນ ແລ້ວກໍໄປຕິກໃສ່ table row ມັນກໍຈະລຶບເລີຍນະ. ອັນນີ້ແມ່ນການລຶບ ຫຼືວ່າການ insert ຫ້ອງຕື່ມເນາະ. ໂອເຄ ບົດຮຽນຕົວນີ້ ຂ້າພະເຈົ້າຈະຢຸດເທົ່ານີ້ກ່ອນລະ ຕົວບົດຕໍ່ໄປຈະໄປຮຽນກ່ຽວກັບເລື່ອງການລຽງອັນຕົວເລກ ລຽງຂໍ້ມູນ ຫຼືວ່າການຊອກຫາຂໍ້ມູນຢູ່ໃນນີ້ຕ່າງໆເນາະ. ໂອເຄ ຂໍຂອບໃຈ.